ໃຊ້ໂຕທີ່ເຮົາມີໃນຮອບຕົວເຮົາ ໃນຮອບຕົວເຮົາມີນະ. ເຮົາຈະໃຊ້ໂທລະສັບຖ່າຍ ບໍ່ໃຊ້ກ້ອງ ໃຊ້ໂທລະສັບແທນ. ສຽງເດ ໄມຊັອດກັນ ເຮົາບໍ່ໃຊ້ ໄມໄວເລສ ເຮົາກໍບໍ່ໃຊ້ ອັນນີ້ເຮົາກໍບໍ່ໃຊ້ ອັນນີ້ເອົາໄວ້ຖ່າຍ ອັນນີ້ບັນທຶກສຽງ. ເຮົາຊິເຮັດຈັ່ງໃດ ດຽວເຮົາຊິພາໄປເບິ່ງເນາະ. ແລ້ວບັນຫາຂອງໂທລະສັບມັນແມ່ນຫຍັງ? ບໍ່ມີກັນສັ່ນ ບໍ່ມີກັນສັ່ນ ບໍ່ມີກິມໂບ. ແຕ່ເຮົາຊິມາບອກວິທີແກ້ໄຂໃນໂປຣແກຣມຄອມພິວເຕີຕັດຕໍ່ວ່າ ສຳລັບການເຮັດວີລັອກແບບບໍ່ມີຕົ້ນທຶນ ງົບຕ່ຳທີ່ສຸດ ບໍ່ໃຫ້ມີຄ່າໃຊ້ຈ່າຍ. ດຽວເຮົາຊິອອກໄປຖ່າຍຢູ່ວັດກັບແມັກ ແມັກກໍຈະເປັນຄົນແນະນຳໃຫ້ວ່າ ເຮົາຊິວາງຄອມໂພສ ວາງເຟຣມແນວໃດ. ຖ້າເຮົາວາງເຟຣມຖືກຕ້ອງ ມີໄຊໄປກວ່າເຄິ່ງ. ໂອເຄ ໄປເບິ່ງກັນເລີຍ. ໂອເຄ ຕອນນີ້ເຮົາກໍຮອດວັດແລ້ວ ຊິມາແນະນຳວ່າເຮົາຊິໃຊ້ໂທລະສັບຖ່າຍກັນແນວໃດ. ເຂົ້າມາເລີຍ ມາ ເຂົ້າມາກ່ອນ ແລ້ວກໍລອງຖ່າຍອິນເສີດ. ດຽວອະທິບາຍເລື່ອງອັນນັ້ນກ່ອນ ເລື່ອງການວາງຄອມໂພສແມັກ ຈັດຈຸດຕັດກະຊົງ ມັນມີຫຍັງແດ່? ການວາງຄອມໂພສກະບໍ່ຕ້ອງຄິດຫຍັງຍາກ ກະເປີດຈຸດຕັດກະຊົງອອກມາເປັນຫຼັກນະ ເຮົາຈະເຫັນເນາະ ຫົວຂຶ້ນມາໜ້ອຍໜຶ່ງເນາະ ບໍ່ໃຫ້ມັນຕັດຫົວໄປຫຼາຍແບບນີ້. ເປັນແບບນີ້ກະຈະເບິ່ງແບບຂັດຕາໜ້ອຍໜຶ່ງ ບໍ່ຄັກປານໃດ. ດີແທ້ຈົນເສັ້ນຈຸດຕັດກະຊົງຈະຕ້ອງຕົງສາຍຕາພໍດີ ແບບນີ້ຈະດີງາມເນາະ. ຫຼືວ່າອີກວິທີໜຶ່ງກໍຄື ຖິ້ມຊ້າຍຫຼືຂວາເນາະ ກໍເອົາຈຸດບວກມັນໃຫ້ຢູ່ສຸດສາຍຕາພໍດີຈະງາມ. ສົມມຸດວ່າສຳພາດອ້າຍປານ ອ້າຍປານແນມມາເບິ່ງນີ້ ກໍຈະເປັນປະມານນີ້ ເຮົາກໍຈະເຫັນ ມັນກໍຈະເຫັນລາຍລະອຽດຫຼາຍຂຶ້ນ. ຄອມໂພສກໍຊິເປັນຕາເບິ່ງຫຼາຍຂຶ້ນເນາະ. ມັນເຮັດໃຫ້ເປັນຕາເບິ່ງນະ. ສົມມຸດວ່າເຮົາບໍ່ໃຊ້ຄອມໂພສ ປົກກະຕິເຮົາຈະຖ່າຍແບບນີ້ ແບບນີ້ບໍ່ ແບບຊ້າຍຂວາ. ຖ້າມີຈຸດຕັດກະຊົງມາຊ່ວຍກໍຊິເຮັດໃຫ້ງ່າຍໃນການວາງຄອມໂພສເນາະ. ສົມມຸດວ່າເຮົາຈະໄດ້ແບບນີ້ ຄອມໂພສແບບຈະເນັ້ນທ້ອງຟ້າ ສັງເກດວ່າເຮົາກໍຈະຍົກຂຶ້ນທ້ອງຟ້າໃຫ້ມັນເປັນສອງສ່ວນ ລະລຸ່ມຈະເຫຼືອສ່ວນດຽວ ອິນເສີດເນາະ ປະມານນີ້. ຖ່າຍອັນອື່ນກໍຄືກັນເນາະ ສົມມຸດວ່າຖ່າຍເປັນວັດຊິ ແບບນີ້ເຮົາກໍເນັ້ນທ້ອງຟ້າສ່ວນໜຶ່ງ ສີວັດສອງສ່ວນ ວັດກໍຈະເດັ່ນຂຶ້ນມາ. ຫຼືວ່າຢາກເນັ້ນທ້ອງຟ້າ ກໍເອົາວັດສ່ວນໜຶ່ງ ທ້ອງຟ້າສອງສ່ວນ ຫຼືວ່າວາງເຊັນເຕີແບບນີ້ ປຶບ ສຳຄັນມັນຕ້ອງຈົ່ງຊ່ອງວ່າງທາງເທິງໄວ້ນຳເນາະ ບໍ່ໃຫ້ຕັດຫົວເກີນໄປ ຕັດແຂນ ຫຼືວ່າອີ່ຫຍັງ ຫຼືວ່າຖ່າຍໄກເກີນໄປ ແບບນີ້ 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 ປະມານນີ້. ແບ່ງເປັນທັງລຸ່ມສອງສ່ວນ ທັງເທິງສ່ວນໜຶ່ງ ແບບໝູນອ້ອມ ເຮົາກໍໃສ່ຄອມໂພສໃຫ້ລາວຢູ່ກາງເນາະ ພະຍາຍາມບັງຄັບໃຫ້ປານຢູ່ກາງຫຼາຍທີ່ສຸດ. ອັນນີ້ມາແນມຊອກຫຍັງ? ສົມມຸດວ່າລາວແນມໄປຟາກຂວາ ເຮົາກໍອາດຈະຖິ້ມຟາກຂວາໄວ້ ແລ້ວສົ່ງໄອ້ປານໄວ້ຢູ່ທີ່ຟາກຊ້າຍ ທີ່ຄອມໂພສ ແບບນີ້ນີ້ເອີ້ນວ່າຖືກຄອມໂພສ ຄອມໂພສດີ ຢ້ຽມ. ມາ ມື້ນີ້ເຮົາຊິເອົາໂທລະສັບຖ່າຍອິນເສີດພາບ ແບບໂທລະສັບຄືບາງລຸ້ນມັນບໍ່ມີກັນສັ່ນເນາະ ຕາມງົບ ຜູ້ບາງຄົນໃຊ້ໂທລະສັບທີ່ມັນບໍ່ມີວິດີໂອກັນສັ່ນ ກໍພາບມັນກໍຊິສັ່ນໆປະມານນີ້ ເວລາເຮົາຍ່າງມັນກໍສັ່ນປະມານນີ້. ແລ້ວມື້ນີ້ວິທີຖ່າຍໂດຍທີ່ກ້ອງບໍ່ມີ ໂທລະສັບບໍ່ມີກັນສັ່ນ ແນະນຳກໍຄືເຮັດຫຍໍ້ຂາຈັ່ງຊີ້ໜ້ອຍໜຶ່ງ ເພາະວ່າຄັນເຮົາຍ່າງສຸດຂາເຮົາ ມັນຊິເປັນ ເຮົາຫຍໍ້ຂາແລ້ວມັນກໍຊິເປັນ ມີໂອກາດສັ່ນໜ້ອຍລົງ. ວັນນີ້ເຮົາຊິຖ່າຍອິນເສີດວັດນີ້ເນາະ ລອງເບິ່ງ. ສົມມຸດເນາະ ອິນເສີດເນາະ ອັນນີ້ມຸມເຂົ້າ. ວັນນີ້ເຮົາເຊັດມຸມແບບແລ່ນທາງຂ້າງເນາະ ແລ່ນທາງຂ້າງ. ຍໍແລ້ວ ຍ່າງ. ຕະຄິວ ເກັ່ງລະ ຕະຄິວມາອີກແລ້ວ. ມຸກແມ່ນບໍ່? ເອີ ໄປຕໍ່ຍາວໆໂລດ. ບັດນີ້ເຮົາຊິເຮັດສະເຕັບແບບໄລຍະໃກ້ ໄລຍະໃກ້ເຮົາຊິຍ່າງຫຼາຍໄວ້ເດ້ ຊິ ເພາະວ່າເຮົາຈະໄດ້ເປັນຊີ້ນະ ຖ່າຍເນາະ. ເອົາ ເມື່ອຍລະ. ສະບາຍດີໝູ່ເພື່ອນທຸກໆທ່ານ ຍິນດີຕ້ອນຮັບທ່ານເຂົ້າສູ່ວີລັອກວິນວອກ. ມື້ນີ້ຂ້າພະເຈົ້າຈະມາສອນການຕັດຕໍ່ແບບພື້ນຖານ ຫຼັງຈາກທີ່ເຮົາໄປຖ່າຍມາ. ຫຸຍ ເວົ້າທຳມະດາກໍໄດ້. ດຽວໆ ເຈັບຄໍ. ອ່ະ ເຂົ້າເລື່ອງກັນເລີຍ. ຫຼັງຈາກທີ່ເຮົາໄປຖ່າຍຢູ່ທີ່ວັດຈອມເພັດແລ້ວ ຖ່າຍແບບງ່າຍໆ ໃຊ້ໂທລະສັບຖ່າຍ ແລ້ວໂທລະສັບເຮົາກໍບໍ່ມີກັນສັ່ນ ເຮົາຈະມາເຮັດກັນສັ່ນຢູ່ໃນໂປຣແກຣມຕັດຕໍ່ທີ່ເຮົາໃຊ້ເນາະ ກໍແມ່ນ Premiere ໃຊ້ໃນການຕັດຕໍ່ວີລັອກຄັ້ງນີ້. ແຕ່ວ່າດຽວເຮົາຈະແນະນຳໂປຣແກຣມຕັດຕໍ່ອີກຕື່ມໃນ EP ຕໍ່ໄປ ວ່າໂປຣແກຣມຕັດຕໍ່ໃນໂລກນີ້ຕົວໃດໜ້າສົນໃຈແດ່. ຂ້າພະເຈົ້າໄດ້ເລືອກໃຊ້ໂປຣແກຣມ Premiere Pro CC 2018. ເຫດຜົນທີ່ຈະບໍ່ໃຊ້ປີ 2019 ກໍຄືໂປຣແກຣມຍັງບັກຢູ່ ໃຊ້ໄປແລ້ວກໍບັກ ເປັນນັ້ນເປັນນີ້ ທາງທີ່ດີກໍໃຊ້ 2018 ໄປກ່ອນ ນອກຈາກວ່າທ່ານຈະໃຊ້ໂປຣແກຣມຂອງແທ້ ກໍຈຶ່ງວ່າກັນເນາະ. ເຂົ້າເລື່ອງກັນເລີຍ. ກ່ອນອື່ນໝົດ ເຮົາໄດ້ຟຸດເທດມາແລ້ວເນາະ ເຮົາຈະກັອບເຂົ້າຄອມບາດນີ້. ສ່ວນຕົວແລ້ວອັນນີ້ຈະກັອບເຂົ້າຊ່ອງ 8 ເທຣາໄບ ເປັນຮາດດິສສ່ວນໂຕຂອງຂ້ອຍເອງ. ກັອບເຂົ້າລາຍການນີ້ ເຮົາຕ້ອງຈື່ວ່າເຮົາເຮັດຮອດ EP ຫຍັງແລ້ວ. ໂອເຄ ສຳລັບຄັ້ງນີ້ແມ່ນເຮົາຈະເຊບໃສ່ ຈະຂຽນໃສ່ວ່າ ວີລັອກວິນວອກ ແນະນຳການໃຊ້ເຄື່ອງມືງ່າຍໆນະ. ທຳອິດເລີຍ ເຮົາຊຸບແມັມເຂົ້າຄອມແລ້ວເນາະ ເຮົາກໍສ້າງໂຟນເດີໄວ້ໂລດ ອາດຈະຂຽນວ່າແຄມໜຶ່ງ. ເຮົາໃຊ້ກ້ອງໃຫຍ່ ເຮົາຕ້ອງຈື່ວ່າເຮົາໃຊ້ກ້ອງໃຫຍ່ ເຮົາກໍໃຊ້ແຄມໃຫຍ່ ຂຽນແນວໃດກໍໄດ້ໃຫ້ເຂົ້າໃຈເດີນີ້ນະ. ແຄມໃຫຍ່ເນາະ ເຮົາກໍດຶງກັອບມາໃສ່ແຄມໃຫຍ່. ໂອເຄ ສ່ວນອັນທີສອງ ເຮົາຖ່າຍຈາກໂທລະສັບ ອາດຈະຂຽນໃສ່ວ່າ ໂມບາຍໂບ ເພາະວ່າເຮົາໃຊ້ຂອງໂບເນາະ ເຮົາກໍກັອບເອົາຂອງໂບມາໃສ່. ຕໍ່ໄປໂມບາຍປານ ໂມບາຍປານ ກັອບຈາກໂມບາຍປານເຂົ້າມາໃສ່. ໂອເຄ ສຳລັບຂັ້ນຕອນຕໍ່ໄປເນາະ ເຮົາຈັດການແລ້ວເນາະ ຟຸດເທດທັງໝົດນີ້ເຂົາຈະເອີ້ນຟຸດເທດ ຕົວທີ່ເຮົາຈະໄວ້ປະກອບໃນການຕັດຕໍ່ເນາະ ເຮົາກໍຂຽນວ່າ ໂອເຄ ຟຸດເທດ ເຮົາກໍເອົາໂຟນເດີຟຸດເທດທັງໝົດນີ້ແຫຼະ ເຂົ້າມາລວມຢູ່ໃນບ່ອນດຽວກັນ. ໂອເຄ ແລ້ວຕໍ່ໄປມັນສ້າງໂຟນເດີຫຍັງ? ອັນນີ້ສຳຄັນເນາະ ແນະນຳເຮັດຕັ້ງແຕ່ແລກເລີຍ ມັນຈຶ່ງບໍ່ສັບສົນເວລາເຮົາຕັດຕໍ່ ຫຼືເວລາເຮົາຈະກັບມາແກ້ໄຂ ຫຼືວ່າທຸກໆຢ່າງ. ດຽວຕໍ່ໄປເຮົາຊິເຂົ້າໃຈເອງວ່າມັນສຳຄັນແນວໃດ. ທີສອງກໍຄືສ້າງໂຟນເດີ PR PR ກໍຄືໄຟລ໌ Premiere ໄຟລ໌ໂປຣແກຣມ ໄຟລ໌ສຳລັບໂປຣເຈັກ ໄຟລ໌ໂປຣເຈັກຕ່າງໆທີ່ເປັນຂອງ Premiere. ແລະໂຟນເດີອີກ ໂຟນເດີອາດ ເວລາເຮົາໂຫຼດເພງມາ ເຮົາໂຫຼດຫຍັງມາໃສ່ຊີ້ນະ ເຮົາກໍເອົາມາກັອບໄວ້ນີ້ ໂຫຼດເພງ ໂຫຼດຮູບ ໂຫຼດເອຟເຟັກຕ່າງໆ ເຮົາຈະເອົາມາໄວ້ນີ້. ເຫດຜົນເປັນຫຍັງຈຶ່ງໄວ້ນີ້? ເພາະວ່າເຮົາຈະລວມທຸກຢ່າງມາຢູ່ໃນໂຟນເດີດຽວກັນທີ່ເຮົາສ້າງທຳອິດນີ້. ສ້າງໂຟນເດີຊະຊາຍກະຈາຍ ເວລາເຮົາຍ້າຍຮາດດິສ ຫຼືວ່າຮາດດິສຕົວນີ້ເຕັມຊີ້ ເຮົາຢາກເອົາຍ້າຍອອກໄປຕັດຢູ່ບ່ອນອື່ນຈັ່ງຊີ້ ເຮົາກໍກັອບໄປບໍ່ໝົດ ໄຟລ໌ກໍຊິຂຶ້ນແດງໆ ແລ້ວກໍຊິບຫາຍ ງານແກ້ນີ້ຍາກເດີ. ສະນັ້ນກັນໄວ້ກ່ອນ. ຫຼັງຈາກນັ້ນເຮົາກໍເຂົ້າໂປຣແກຣມຕັດຕໍ່ໂລດແຫຼະ. ຖ້າຫຍັງ? ຖ້າໃຜຕັດລິບບິ້ນຫວາ? ບໍ່ໃດ໋ ມາເລີຍໃດ໋. ເຂົ້າມາເລີຍໄດ໋. ຈັງຫວະນີ້ຈັບຕາເບິ່ງໃຫ້ດີໄດ໋. ຄອມທີ່ເຮົາໃຊ້ແມ່ນຄອມ iMac ເນາະ, ສຳລັບໃຜທີ່ໃຊ້ PC ກະພື້ນຖານຄ້າຍໆຄືກັນ ຄືກັນເລີຍເນາະ, ຕ່າງແຕ່ປຸ່ມບີບຊື່ໆ. ໂຕທີສອງສຳຄັນ, ໂຕທີສອງ. ໂອເຄ ເຮົາຊິສ້າງໂປຣເຈັກ, ເຮົາກໍ new project ໂລດແຫຼະ. ຖ້າໃຜຕັດລິບບິ້ນຫວາ ຈັ່ງໃດ ໄປຕໍ່. ເຮົາກໍໃສ່ຊື່ໂປຣເຈັກວ່າ Vlog Vlog ແນະນຳການໃຊ້ເຄື່ອງມືແບບງ່າຍໆ. ເຮົາຈະໄປໄວ້ໃສ? ເຮົາກໍເຂົ້າໂຕນີ້. ເຮົາຈະໃຫ້ໄຟລ໌ຂີ້ເຫຍື້ອ ໄຟລ໌ຫຍັງຕ່າງໆ ໄຟລ໌ຕັດຕໍ່ເຮົາໄປຢູ່ໃສ ເຮົາກໍຈື່ເດ້. ເຮົາສ້າງເມື່ອກີ້ແມ່ນໄຟລ໌ຫຍັງ? ໂຟນເດີ PR ແນ່ ຈື່ບໍ່? ຈື່ບໍ່? ຕ້ອງຈື່ເດີ ໂຟນເດີ PR ເຂົ້າມານີ້ ນີ້ ເຮົາຕ້ອງຈື່ ເຮົາສ້າງຢູ່ນີ້ເນາະ ເຂົ້າ PR ກໍລົງນີ້ໂລດແຫຼະ ສົນໃຈໃຜ ຈັ່ງໃດ. ແລ້ວອີກອັນໜຶ່ງກໍຕ້ອງກວດເບິ່ງວ່າໄຟລ໌ເນາະ ນອກຈາກໄຟລ໌ໂປຣເຈັກຂອງເຮົາໄປແລ້ວ ມັນຈະມີໄຟລ໌ຂີ້ເຫຍື້ອ ໄຟລ໌ເຣນເດີ ໄຟລ໌ອີ່ຫຍັງອີກ ເອີ້ນໄຟລ໌ແຄຣັກຫວາ ຫຍັງຕ່າງໆທີ່ເປັນຂີ້ເຫຍື້ອ ໄຟລ໌ເສດໆເຫຼືອໆຂອງມັນຫັ້ນນະ ທີ່ກ່ຽວກັບການຕັດຕໍ່ຂອງເຮົາ ໂປຣເຈັກນີ້ຫັ້ນນະ ມັນຈະໄປຢູ່ໃສ ເຮົາຕ້ອງກວດຢູ່ນີ້ ນີ້ ເຂົ້າຢູ່ນີ້. ນີ້ອ່ານພາສາອັງກິດບໍ່ເປັນ ອ່ານເອົາເນາະ. ເຮົາກໍນັ້ນແຫຼະ ໂອເຄ ມັນມາໂຟນເດີທີ່ເຮົາຕ້ອງການແລ້ວ. ແລ້ວບັດນີ້ເດ ລາຍການ Vlog ແນວ ເຂົ້າມາຖືກຕ້ອງແລ້ວ ເຂົ້າມາ PR ແລ້ວເດ ທຸກຢ່າງເປະ ເຮົາກໍຈຶ່ງກົດໂອເຄ. ຕ້ອງກວດເບິ່ງເດີ ແນະນຳ ເພາະວ່າບາງເທື່ອນະ ຄັນສຳລັບໃຜໃຊ້ PC ນີ້ ບາງເທື່ອມັນປ່ວງໄປຢູ່ຊ່ອງ C ຊ່ອງ C ເຕັມ ແຕ່ວ່າໂປຣເຈັກເຮົາຕັດຢູ່ຊ່ອງ D ຈັ່ງຊີ້ ແລ້ວກໍຊ່ອງ C ເຕັມ ແລ້ວກໍ C ຫາຍ ເພາະວ່າຂ້າພະເຈົ້າກໍເຈີມາແລ້ວນະ ຈັງຫວະນີ້. ໂອເຄ ກົດເອົາ ໂອເຄ ພອມປະດຳ ພອມ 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 ພອມ. ໂອເຄ ໜ້າຕາມັນກໍຈະເປັນແນວນີ້ນີ້ແຫຼະ. ອັນນີ້ນະ ຄລິກຂວາອອກແມ່ງໂລດ ບໍ່ໄດ້ໃຊ້ ບໍ່ແມ່ນບໍ່ໄດ້ໃຊ້ ໃຊ້ບໍ່ເປັນ. ໂອເຄ ອັນນີ້ກໍໜ້າ ໂຕນີ້ກໍຈະເປັນໜ້າຕ່າງສຳລັບດຶງໄຟລ໌ຕັດຕໍ່ທຸກອັນ ວິດີໂອ ເພງ ຮູບ ດຶງມາໃສ່ນີ້ກ່ອນ. ວິທີດຶງມາໃສ່ນີ້ ເອົາແບບງ່າຍໆ ເອົາແບບງ່າຍໆໂລດ ຄລິກຂຶ້ນມາໂລດແຫຼະ ດຶງໃສ່ໂລດແຫຼະ. ອີກວິທີເນາະ ວິທີນີ້ ດຶງມາໃສ່ ສົນໃຈໃຜເດ້ ດຶງມາໃສ່ ຕັບເດ້ ເຫັນບໍ່ລະ? ຈັງຫວະນີ້ມັນງ່າຍບໍ່ລະ? ສະໄໝນີ້ມັນງ່າຍຈະຕາຍ. ສ່ວນອີກວິທີໜຶ່ງກໍດັບເບິນຄລິກໃສ່ບ່ອນໜ້າຕ່າງໂຕນີ້ ແຕ່ວ່າມັນກະບໍ່ສະດວກທໍ່ວິທີເມື່ອກີ້ ສະນັ້ນບໍ່ສອນ. ເອົາໂຕງ່າຍໆ ໃຊ້ງ່າຍໆ ເຮັດແນວໃດມັນຈະງ່າຍ ເຮົາກໍເຮັດຊັ້ນຕົວະບາ ຊີວິດເຮົານາ ຊິໄປເຮັດໃຫ້ມັນຍາກອີ່ຫຍັງພີ່ນ້ອງເອີຍ. ລະຫວ່າງທີ່ເຮົາຖ້າມັນໂຫຼດຢູ່ ຮະ ບໍ່ແມ່ນເນາະ. ມາ ເຂົ້າມາແລ້ວເນາະ ຟຸດເທດທັງໝົດເຂົ້າມາແລ້ວ ຍັງເຫຼືອຫຍັງອີກ? ເພງຫວາ ເພງ ດົນຕີ ກຽມໄວ້ກ່ອນ ດົນຕີນີ້ ອັນນີ້ມີໄວ້ແລ້ວເນາະ ຊື້ມາໄວ້ແລ້ວ ເພງທີ່ເຮົາຊື້ມາ ບໍ່ຕິດລິຂະສິດ ເຮົາກໍດຶງມິວສິກເຂົ້າ ໂອເຄ. ແລ້ວກະອີກອັນໜຶ່ງກະເປັນຫຍັງວະ ເຂົາເອີ້ນຫຍັງວະ ພວກສຽງເອຟເຟັກນະ SOUND ຊາວ ແລ້ວກະດັບເບິນຄລິກເຂົ້າ ແລ້ວເຮົາກໍມານີ້ ພວກຊາວເອຟເຟັກນີ້ ອັນນີ້ມັນຂອງໃຜຂອງລາວເດີ ຈື່ໃຜຈື່ລາວ ບໍ່ຄືກັນເດີແຕ່ລະຄົນນະ ເພາະວ່າອັນນີ້ຈະຫຼີກລ່ຽງໃຊ້ໂຕທີ່ມັນຕິດລິຂະສິດ ມັນກະເລື່ອງສ່ວນໂຕເນາະ ແລ້ວແຕ່ວ່າໃຜຢາກໃຊ້ບໍ່ຢາກໃຊ້ ໂຕຟຣີບໍ່ຟຣີ ບໍ່ເສຍຫາຍເນາະ ໃຊ້ໂຕຟຣີກໍດີ ເຮົາກໍບໍ່ຕ້ອງໄດ້ໄປເສຍເງິນຊື້ເພີ່ມ. ສ່ວນໂຕແລ້ວນີ້ໃຊ້ໂຕຊື້ກໍຍ້ອນວ່າ ປົກກະຕິເຮົາກໍຊື້ມາເຮັດວຽກໃຫ້ລູກຄ້າຢູ່ແລ້ວນະ ເວັບໄຊທີ່ເຮົາສະໝັກມັນເປັນສາມາດຊື້ແບບເໝົາເປັນປີ ເຮົາກໍເລືອກເພງທີ່ວ່າເຮົາບໍ່ທັນໄດ້ໃຊ້ວຽກກໍໄດ້ນະ. ເອົາຂັ້ນຕອນທຳອິດກ່ອນເນາະ ຂັ້ນຕອນທຳອິດເຮົາກໍສ້າງໄທມລາຍ ມີສອງວິທີ ວິທີທຳອິດກໍຄື ຄລິກຂວາແລ້ວກໍເຂົ້າໂຕນີ້ ແຕ່ເຮົາຕ້ອງຈື່ວ່າເຮົາສ້າງມາໂປຣເຈັກເປັນອີ່ຫຍັງເນາະ. ແຕ່ວ່າກໍລະນີກູບໍ່ໄດ້ຮູ້ເລື່ອງອັນນີ້ ເຮົາເປັນເນາະ ເຮົາເປັນຢູທູບເບີເນາະ ເຮົາບໍ່ໄດ້ເປັນຕັດຕໍ່ມືອາຊີບ. ງ່າຍໆໂລດແຫຼະ ດຶງຈາກນີ້ແຫຼະ ດຶງມາໂລດແຫຼະ ນີ້ ໂຕໃດກໍໄດ້ ໂຕໃດກໍໄດ້ ດຶງມາໃສ່ໂລດ ຕັບ ມັນກໍຈະສ້າງໂປຣເຈັກ ສ້າງອັນໄທມລາຍຂຶ້ນມາເອງ. ແລ້ວເຮົາຈຶ່ງມາປ່ຽນຊື່ມັນເອົາ ເຫັນບໍ່ ມັນຈະມາສ້າງຢູ່ນີ້. ແນະນຳເນາະ ແຍກອອກມາ ແຍກອອກມາ ມາໄວ້ໂຕທາງນອກໂລດ ເວລາເຮົາຊອກຈຶ່ງງ່າຍ. ເຮົາກໍຂຽນໃສ່ວ່າ ເຫັນບໍ່ ຊື່ມັນຈະປ່ຽນ ລົບອອກມານີ້. ເຫັນບໍ່ ເຮົາໄດ້ໂປຣເຈັກງ່າຍໆ ຕ້ອງໄປຮູ້ດອກວ່າ ໂອ້ຍ ຂ້ອຍຖ່າຍມັນນີ້ 1080 720 ເທົ່ານີ້ເຟຣມ ເທົ່ານັ້ນເຟຣມ 10 ບິດ 20 ບິດ 100 ບິດ ເຮົາບໍ່ຕ້ອງຮູ້ຂະໜາດນັ້ນ ເຮົາບໍ່ຕ້ອງໄປເຈັບຫົວນຳມັນຂະໜາດນັ້ນ ເພາະວ່າເຮົາຈະເຮັດຢູທູບເບີກັນງ່າຍໆ ເຮັດງ່າຍໆ ແຕ່ໄດ້ເງິນຫຼາຍໆ. ມາ ຈັ່ງໃດຕໍ່? ອັນນີ້ຊິເຮັດຕົວຢ່າງໃຫ້ເບິ່ງເນາະວ່າ ເຮົາໃຊ້ໂທລະສັບຖ່າຍແບບບໍ່ມີກັນສັ່ນ ມັນຈະຊ່ອຍໄດ້ສ່ຳໃດ. ມາ ເຮົາມາຊອກຟຸດເທດກັນເລີຍ ຊອກຟຸດເທດທີ່ມັນສັ່ນໆ ໃຫ້ມັນສັ່ນໆທີ່ສຸດ. ສົມມຸດກໍລະນີຟຸດເທດມັນສະຫຼັບກັນເນາະ ເຮົາຈາກເລີ່ມຕົ້ນໄປຫາໂຕສຸດທ້າຍມັນປີ້ນກັນຊີ້. ຄລິກນີ້ໄດ້ ຄລິກນີ້ເດີ ເບິ່ງເດີ ຄລິກໂຕນີ້ ເຂົາເນມໃຫ້ມັນລຽນກັນຕາມຊື່ໂລດແຫຼະ ເຮົາຖ່າຍມາມັນກໍຈຶ່ງເບິ່ງງ່າຍ. ໂອເຄ ເອົາໂຕນີ້ ໂຕນີ້ ໂຕນີ້ກໍດັບເບິນຄລິກໃສ່ໂລດແຫຼະ ດັບເບິນຄລິກໃສ່ເນາະ ມັນກໍຈະຂຶ້ນໜ້າຕ່າງໂຕນີ້. ໜ້າຕ່າງໂຕນີ້ເປັນຄ້າຍໆຄື ພາສາບ້ານໆກໍໜ້າຕ່າງກຽມວິດີໂອເພື່ອເຂົ້າມາໄທມລາຍ. ແນະນຳດຶງມາໃສ່ຮ່ວມກັບໂຕນີ້ໂລດ ເພາະວ່າມັນເປືອງໜ້າຕ່າງ. ອັນນີ້ກໍຄລິກຂວາເອົາອອກໂລດ ໂຄດພາແນວບໍ ເຂົາຈະເອີ້ນ ເອົາອອກ. ຈົ່ງໄວ້ແຕ່ສອງນີ້ ເຫັນບໍ່ ເຮົາກໍເບິ່ງງ່າຍ. ສ່ວນໜ້າຕ່າງໂຕນີ້ແມ່ນຄືໂຕຈິງທີ່ຈະອອກ ທີ່ເຮົາຕັດຕໍ່ມາ ມັນຈະອອກມາຕົວຈິງເປັນແບບນີ້. ໂອເຄ ຈັງຫວະນີ້ເນາະ ເຮົາກໍຄລິກນີ້ແຫຼະ ຄລິກນີ້ ເພື່ອວ່າເຮົາຈະເອົາວິດີໂອຕັ້ງແຕ່ນີ້ໄປ ນີ້ ຄລິກຕົວນີ້ ຈົນໄປຮອດໃສ ເຮົາກໍກົດສະເປສ ເບິ່ງວ່າມັນຈະໄປໃສ ຈະເອົາຮອດໃສ. ໂອເຄ ເອົາຈົນຮອດນີ້. ໂອເຄ ກໍຄລິກກັບຕົວນີ້ ມາກເອົາ ນີ້ ດຶງມາໃສ່ ດຶງມາໃສ່ໄທມ໌ລາຍເລີຍ. ມັນຖາມວ່າ ເພາະວ່າໂປຣເຈັກຂອງກ້ອງໃຫຍ່ສຸດຂອງເຮົາທີ່ເຮົາຖ່າຍແມ່ນກ້ອງໃຫຍ່ເນາະ ກັບວິດີໂອທີ່ເອົາຈາກໂທລະສັບມັນຄົນລະຂະໜາດກັນ. ຄັນເຮົາເລືອກໂຕນີ້ກໍຄືບໍ່ຕ້ອງສົນໃຈ ເອົາຕາມທຳອິດ ເອົາຕາມກ້ອງໃຫຍ່ແລ້ວກໍແລ້ວ. ໂຕທີສອງຄື ໂອເຄ ຂ້ອຍຈະປັບໃຫ້ມັນເຂົ້າກັບໂທລະສັບ ຕົງກັບໂທລະສັບ ສ່ວນໂຕທີ່ເຮົາປັບຕັ້ງຄ່າເມື່ອກີ້ມັນກະຖິ້ມໄປ ກະເປັນໄຟລ໌ຂອງໂທລະສັບ. ເຊິ່ງແນະນຳເນາະ ເອົາໂຕທີ່ໃຫຍ່ສຸດ ກໍຄືກ້ອງ ເຮົາຖ່າຍດ້ວຍກ້ອງ. ມາ ບາດນີ້ເຮົາກໍມາເບິ່ງ ເບິ່ງເນາະວ່າມັນສັ່ນປານໃດ ນະລົກປານໃດ. ແຜ່ນດິນໄຫວຈັງຫວະນີ້ ຟາບ ໂອເຄ ຮູ້ລະ ສັ່ນຊີ້. ເຮົາກໍມາເຂົ້າຢູ່ທີ່ເອຟເຟັກຢູ່ນີ້ເນາະ ເອຟເຟັກ ເອຟເຟັກ ເອຟເຟັກ. ຄັນຊອກບໍ່ເຫັນເດີ ຄັນຊອກບໍ່ເຫັນໃຫ້ມາເຂົ້າຢູ່ນີ້ ວິນໂດ ນີ້ ແລ້ວກໍເຂົ້າໂຕນີ້ ອ່ານນີ້ເດີ ເອຟເຟັກ ເຂົ້າມາວິດີໂອເອຟເຟັກເນາະ ວິດີໂອເອຟເຟັກ ຫຍັງ ດິສໂຊດ ຫຍັງຈັກຢ່າງນັ້ນແຫຼະ. ໂຕນີ້ເດີ ອ່ານເອົາເດີ ຟາບ ເອົາເຂົ້າ Warp Stabilizer VFX ດຶງມາໃສ່ໂລດ ຕາບ ບໍ່ໄດ້. ໂອເຄ ເຂົ້າໃຈລະ ເປັນຫຍັງຈຶ່ງບໍ່ໄດ້ ເພາະກໍລະນີນີ້ເຮົາ ຟຸດເທດຂອງໂທລະສັບເຮົາມັນບໍ່ຕົງກັບອັນໂປຣເຈັກທີ່ເຮົາສ້າງ. ວິທີແກ້ ຕອນນີ້ເຄີຍ ມື້ນີ້ຈະບອກງ່າຍໆ ວິທີແກ້ກໍຄືເຮັດໃຫ້ມັນເປັນໂປຣເຈັກສ່ຳກັນກັບທີ່ເຮົາສ້າງມາເນາະ ກໍຄືຄລິກຂວາໃສ່ຟຸດເທດ ເຂົ້າເນັສ ຕັບ ເອັນເຕີເອົາໂລດ ແນ່ ດຶງມາໃສ່ ບໍ່ໄດ້ໃຫ້ເຕະກົ້ນເດ້. ມັນກະກຳລັງເຮັດວຽກເນາະ ເຮົາມາເບິ່ງວ່າມັນກຳລັງເຮັດວຽກຮອດຈັກເປີເຊັນແລ້ວ ໄດ້ 41 ເປີເຊັນ 45 ເປີເຊັນ. ຮັລໂຫຼ ອໍ ໂອເຄ ຮອດແລ້ວເນາະ. ຂໍໂທດເນາະ ໄປເອົາອາຫານມາ. ສຳລັບສາຍວີລັອກ ສາຍຢູທູບເບີເນາະ ເຮົາເຮັດແຕ່ວຽກ ເຮົາບໍ່ໄດ້ກິນເຂົ້າ. ຄັນຢາກຮູ້ແມ່ນອາຫານຂອງອັນບໍລິສັດໃດລະແມ່ນ ກົດໄລກົດແຊ ກົດໃຫ້ໄປຮອດເພິ່ນ ໃຫ້ເພິ່ນນັ້ນລົງໂຄສະນານຳເຮົາ ສະໜັບສະໜູນເຮົາ. ເຂົ້າເລື່ອງກັນຕໍ່ ມາເບິ່ງວ່າມັນຊິນິ່ງບໍ່. ເຫັນບໍ່ ນິ່ງຂຶ້ນບໍ່ ປານໃຊ້ນັ້ນກິມໂບໂລດ ປານໃຊ້ໂຕກັນສັ່ນໂທລະສັບທີ່ເຂົາເຈົ້າໂຄສະນາກັນຫັ້ນນະ. ດຽວຊິເຮັດວິດີໂອປຽບທຽບໃຫ້ເບິ່ງເດີວ່າໃຊ້ກັບບໍ່ໃຊ້ຕ່າງກັນແນວໃດ. ຈັບຕາເບິ່ງໃຫ້ດີວ່າມັນຈະຕ່າງກັນຫຼາຍບໍ່. ພຸ້ມ ເຫັນບໍ່ ຄວາມຕ່າງກັນ. ຟາກນີ້ໃຊ້ ນິ່ງປານຊື້ກິມໂບມາໃສ່ເລີຍ. ກິມໂບລະໝື່ນສອງໝື່ນບໍ່ໄດ້ແດກ ເພິ່ນວ່າເດ້. ໂຕນີ້ມັນບໍ່ໄດ້ໃຊ້ ສັງເກດຟາກນີ້ບໍ່ໄດ້ໃຊ້ ມັນສັ່ນກັນເນາະ. ໃຊ້ມືຖ່າຍ ໂທລະສັບຖ່າຍ ໂທລະສັບມັນນ້ອຍເນາະ ຊິໃຫ້ມັນນິ່ງຄືກ້ອງໃຫຍ່ກໍຍາກເນາະ. ສຳລັບແນະນຳການໃຊ້ໂປຣແກຣມກໍປະມານນີ້ ປະມານນີ້. ຈົບໄປແລ້ວສຳລັບຄລິບງ່າຍໆ ເຮົາກໍໃຊ້ໂທລະສັບຖ່າຍແທນໄດ້. ສຽງເຮົາກໍເອົາໂທລະສັບສອງໜ່ວຍເນາະ ໜ່ວຍໜຶ່ງຖ່າຍ ໜ່ວຍໜຶ່ງເກັບສຽງກໍໄດ້. ທຸກຄົນສາມາດເອົາໄປນຳໃຊ້ຕົວຈິງລອງໄດ້. ແລ້ວຖ້າມີຫຍັງທີ່ແບບບໍ່ເຂົ້າໃຈ ຫຼືວ່າຍັງຂັດໆຢູ່ ສາມາດຄອມເມັນ ຫຼືວ່າອິນບັອກຫາພວກເຮົາໄດ້ວ່າ ຖາມ. ສຳລັບມື້ນີ້ເຮົາກໍຕ້ອງຂອບໃຈສະຖານທີ່ ຄືວັດຈອມເພັດທີ່ຢູ່ເຈເນໂມນີ້. ຖ້າໃຜມີສັດທາມີຫຍັງກໍສາມາດເຂົ້າມາເຮັດບຸນຮ່ວມນຳເພິ່ນໄດ້. ໄປ ຈັບນະ ໄປຕັດຕໍ່. ສິ່ງທີ່ເຮັດໃຫ້ໜ້າສົນໃຈຂຶ້ນກໍຄືຫຼິ້ນນຳມຸມຕ່າງໆ ເພາະວ່າມຸມຕ່າງໆມັນຈະສະແດງບອກອາລົມໄດ້ ປະມານນັ້ນນະ. ດຽວໄວ້ເຈີກັນຄລິບໜ້ານະ. ເຢ ເຈີກັນວິນວອກ ບາຍ ເຮຍ.